ແກງຂີ້ເຫຼັກສູດຂ້ອຍນີ້ຕ້ອງໃສ່ໜັງເຂັມຫຼາຍໆ ຈັ່ງແຊບ. ຂ້ອຍຈະມັກເຮັດນ້ຳພໍອຸຈຸຫັ້ນນະ ເວລາເຮົາໄປກິນຈ້ຳກັບເຂົ້ານະແຊບ. ຫຼັງບ້ານຂ້ອຍກະມີຕົ້ນດຽວນີ້ແຫຼະ ຜັກຂີ້ເຫຼັກກະໄດ້ ປູກມານີ້ໄດ້ 5-6 ປີແລ້ວເດ້. ໜາວມາຍາມໃດກະບາງເທື່ອກະຕາຍຢູ່ ແຫ້ງເດັດແຫ້ງປົ່ງ ຜັກຂີ້ເຫຼັກກະໄດ້. ໂອ້ຍ ຊຸດນີ້ມີແຕ່ຍອດງາມໆ. ທາງພີ້ກະແມ່ນຂ້າງອັນຢານາງເດີ. ອອນຊອນເດ້ເນາະ ມີແຕ່ໃບງາມໆໃຫຍ່ໆ. ຜັກກິນໃບນີ້ເພິ່ນວ່າອັນເດັດໃບຫັ້ນນະ ເຮົາເດັດເລື້ອຍໆຫັ້ນນະ ໃບຈະປົ່ງຄືນມາງາມດີ. ແຕ່ກີ້ຫັ້ນບໍ່ມີອັນຕົ້ນຂີ້ເຫຼັກຫັ້ນ ໃບແກ່ອ່ອນໆ ອັນປານກາງຫັ້ນກໍເອົາເບິດເດ້ຫັ້ນ. ດຽວນີ້ອັນມີລະ ໂອ້ຍ ເອົາແຕ່ຍອດອ່ອນໆ. ຕົ້ນອີ່ຫຍັງຂ້ອຍກໍບໍ່ສະອອນ ຂ້ອຍສະອອນແຕ່ຕົ້ນຂີ້ເຫຼັກນີ້ແຫຼະ. ເກັບມາແກງກິນຍາມໃດຫັ້ນແຊບຍາມນັ້ນເນາະ. ຂອງເຮົາເຄີຍກິນເນາະ ຂອງບ້ານເຮົານະ. ຂ້ອຍກໍເອົາໄປລວກ ຫຼືວ່າເອົາໄປຕົ້ມເນາະ ປະມານ 30 ນາທີ. ຄັນຊິວ່າລະຜັກຂີ້ເຫຼັກຢູ່ເມການີ້ຈະບໍ່ຄ່ອຍຂົມປານໃດ. ຫຼືວ່າເຈົ້າເຄີຍກິນລະອັນຂົມຢູ່ບໍ່? ສຳລັບຂ້ອຍນີ້ປູກເອົາເອງນີ້ ບໍ່ຄ່ອຍຈະຂົມປານໃດເດ້. ແຕ່ກະຊ່າງເຖາະເນາະ ໄຄກວ່າບໍ່ມີກິນຫັ້ນນະ. ຕຳຜັກຂີ້ເຫຼັກນີ້ເອົາແລ້ວແຕ່ເຈົ້າຂອງມັກເນາະ. ນ້ຳຢານາງນີ້ຂ້ອຍກໍປັ່ນແລ້ວລຽບຮ້ອຍລະ ຂ້ອຍກໍໄປຄ້າງອັນໃສ່ໄຟ ໄຟນີ້ກໍເປີດພໍປານກາງເນາະ ຢ້ານອັນມັນຈະໄໝ້ຮ້ອນແຮງຫັ້ນນະ. ຂ້ອຍກໍຈະຕຳເຂົ້າເບືອ ເອົາໝາກເຜັດຫັ້ນຕຳໄປພ້ອມ ແລ້ວກໍປຸງເກືອແປ້ງນົວໄປພ້ອມເລີຍ. ເອົາທຸກຢ່າງລົງພ້ອມກັນເລີຍ. ແຕ່ທີ່ສຳຄັນນີ້ ເວລາເຮົາເຮັດອັນແກງຂີ້ເຫຼັກນີ້ ອັນຢ່າປະເດີ ຕ້ອງໄດ້ຄົນຢູ່ຕະຫຼອດ ເພາະວ່າເຂົ້າເບືອຫັ້ນນະ ຄັນເຮົາປະໜ້ອຍດຽວ ເຜີບາດໜຶ່ງຫັ້ນນະ ໄໝ້ຕິດໝໍ້ແລ້ວໄດ໋ຫັ້ນ. ໄຟອັນບ້ານເພິ່ນນີ້ກະເຕົາໄຟຟ້າເນາະ ມັນຈະແຮງແດ່ ຂະໜາດປັບຄ່ອຍກໍຍັງໄໝ້ລະເນາະ. ນີ້ໜັງເຂັມທີ່ຂ້ອຍຊອຍເປັນຕ່ອນນ້ອຍໆຫັ້ນນະ ເອົາແບບປະມານພໍດີຄຳຫັ້ນນະ. ໜັງເຂັມມັນຂ້ອຍກໍແຊ່ໄວ້ຂ້າມຄືນເນາະ ລະຕື່ນເຊົ້າມາຂ້ອຍກໍມາຊອຍເປັນຕ່ອນພໍດີຄຳຫັ້ນນະ. ເຫັນບໍ່ ທຸກຢ່າງນີ້ຈະເລີ່ມເຂົ້າກັນລະ ຈະຄົນທຸກຢ່າງໃຫ້ເຂົ້າກັນ. ພໍເຮົາຕົ້ມໄປໄດ້ປະມານ 5 ນາທີກະ ເຫັນບໍ່ ນ້ຳອັນຜັກທຸກຢ່າງມັນຈະສຸກເຂົ້າກັນລະ ມັນກໍຈະປ່ຽນເປັນສີອັນຂຽວຂຶ້ນບາດນີ້. ແລ້ວກໍມາຕຶ້ມນ້ຳປາໜ້ອຍໜຶ່ງເນາະ. ຂ້ອຍຈະໃສ່ຜັກບົ່ວໄປນຳເດີ ເພາະວ່າໃຫ້ອັນ ເວລາເຮົາກິນຫັ້ນນະ ຈະໃຫ້ມັນມີກິ່ນອັນຜັກບົ່ວມານຳ. ຂໍຂອບໃຈຫຼາຍໆເດີທຸກຄົນທີ່ເຂົ້າມາເບິ່ງວິດີໂອໃຫ້. ເຈີກັນໃໝ່ຄລິບໜ້າ ບາຍບາຍ.